ສຳລັບມື້ນີ້ສົມຊາຍເອງກະມາແຕ່ງບົດຮຽນບົດສອນເນາະ ເພາະວ່າຈະໄດ້ເລີ່ມສອນທີມງານໃນໄວໆນີ້ ເພາະວ່າ ໂອ້ ທີມງານໃໝ່ກະຄ່ອນຂ້າງຈະຫຼາຍເດ້ ເລີ່ມເຂົ້າມາຫຼາຍ ເພາະວ່າໃນຊ່ວງນີ້ກະອາດຈະມີຫຼາຍຄົນເທຣດມີກຳໄລ ແລ້ວກະຖອນທຸກມື້ ທີມງານຂອງສົມຊາຍກະຖອນ ໂອ້ ຕຶງສຸດເນາະ ຖອນມື້ລະ 100 200 ບາງຄົນກະ 40 50 70 80 ຊີ້ນະ ກະຖືວ່າມີກຳໄລເດ້ ສຳລັບທີມງານຂອງສົມຊາຍ. ກະມື້ນີ້ກະມາແຕ່ງບົດຮຽນບົດສອນ ເພື່ອຈະແນະນຳເຮັດຈັ່ງໃດຈະສາມາດສ້າງກຳໄລໄດ້ ກະຈະແບ່ງປັນຄວາມຮູ້ເລັກໆນ້ອຍໆເນາະ ໃຫ້ສຶກສາດ້ວຍຕົວເອງໃຫ້ມັນຫຼາຍໆ ເພາະວ່າແນ່ນອນເນາະ ຖ້າວ່າເຮົາມີຄົນອື່ນສອນເນາະ ຖ້າວ່າມື້ໜຶ່ງບໍ່ມີຄົນອື່ນສອນເດ້ ກໍຕ້ອງໄດ້ສຶກສາຫາຄວາມຮູ້ດ້ວຍຕົວເອງ ເພາະວ່າມັນຈະສາມາດສ້າງກຳໄລໃຫ້ເຮົາໄດ້. ຊອກຫາບົດຮຽນ ແລ້ວກະຊອກຫາແຫຼ່ງຄວາມຮູ້. ສົມຊາຍເຊື່ອເລີຍວ່າ ຖ້າຜູ້ໃດໝັ່ນສຶກສານີ້ ໂອ້ ມີຄວາມຮູ້ຫຼາຍແນ່ນອນ. ການຈະເຮັດບົດຮຽນບົດສອນໃຫ້ກັບທີມງານມືໃໝ່ ເລີ່ມຈາກສູນໄປສູ່ມືອາຊີບເນາະ. ດຽວພົບກັນໄວໆນີ້.